ສະບາຍດີເດີພີ່ນ້ອງເດີ ມື້ນີ້ຊິພານ້ອງແຄທມາກວດພະຍາດ ກວດເລືອດ ກວດຮ່າງກາຍຫັ້ນແຫຼະພີ່ນ້ອງ ຢູ່ຄລີນິກເມືອງໃກ້ໆຫັ້ນແຫຼະ ເມືອງສອງຄອນພີ່ນ້ອງ. ລາເບິ່ງລາຊົມອາການຂອງນາງໄປນຳກັນເດີພີ່ນ້ອງເດີ. ນາງກຳລັງລໍຜົນເອັກຊະເຣເບິ່ງຂ້າງໃນພີ່ນ້ອງເອີຍ. ໝໍເປົ່າເຂົາບໍ່ໃຫ້ກິນຢາພີ່ນ້ອງເອີຍ ຈັກຊິແນວໃດ. ບັດໝໍອັນນີ້ເພິ່ນໃຫ້ກິນຢາ ໃຫ້ກິນຢາບຳລຸງເລືອດ ໃຫ້ກິນຢາບຳລຸງເລືອດ ແຕ່ໝໍເປົ່າກະຈັກແນວໃດເນາະ ບໍ່ໃຫ້ກິນຫຍັງ. ຖ້າເບິ່ງຜົນເອັກນີ້ ຖ້າເບິ່ງຜົນເອັກ ເລືອດບໍ່ໄດ້ຈາງແຮງ 30 ເປີເຊັນ. ວ່າບ່າວຝັ່ງລາວຊິມາພີ່ນ້ອງເອີຍ ເພິ່ນຕິດທຸລະ ບໍ່ແມ່ນວ່າຕິດທຸລະເລື່ອງແຕ່ຂອງຜູ້ຊາຍເດີພີ່ນ້ອງເດີ ຢ່າວ່າໃຫ້ເພິ່ນຫຼາຍ. ເພິ່ນຕິດທຸລະວຽກໃນຄອບຄົວເພິ່ນນັ້ນລະ. ມື້ນີ້ເຮົາກໍເລີຍອາສາມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ອາການຂອງນາງນະພີ່ນ້ອງ ມັນຊິເປັນແນວໃດ ຍັງຖ້າທ່ານໝໍຢູ່. ນາງ ເອົາຊິຟັນທົງແລ້ວມັນກໍບໍ່ໄດ້ເນາະ ມັນກໍເບິ່ງຕາມກົນໄກ ແລ້ວກໍເບິ່ງຕາມສຸຂະພາບຂອງຜູ້ກ່ຽວອີກ. ບຳລຸງ ແມ່ນບໍ່ບຳລຸງບໍ່ໄດ້ ຊິມີແຕ່ເປົ່າ ແມ່ນຢູ່ ກໍບໍ່ປະໝາດເພິ່ນດອກ. ກໍແມ່ນຢູ່. ກິນຢາບຳລຸງ ກິນຢາບຳລຸງ ອາຊິດໂຟລິກຈັ່ງໃດ ແບບວ່າເປົ່ານຳ ບຳລຸງນຳກໍບໍ່ເປັນຫຍັງລະວະເນາະ. ແມ່ນໆ ຫ້ອງແບບ ແມ່ນຢູ່ ອັນເພິ່ນເປົ່າເນາະ ກໍເພິ່ນກໍຢາກດີຢາເພິ່ນ. ຫັ້ນນະ ພີ່ນ້ອງ ໝົດ 300,000 ພີ່ນ້ອງ 1,000 ກວ່າບາດ 1,100 ແມ່ນໄລ່ເງິນ 30 ກັບ 1,100 ເປັນຕາຢ້ານ. ເອີ ວິດຢູ່ ໃຫ້ກິນແນວໃດນີ້ນະ? ເຊົ້າເມັດ ແລງເມັດ ຫຼັງອາຫານ. ຢາຫຍັງອັນ? ບໍ່ຮູ້ວ່າຢາຫຍັງ ຢາບຳລຸງເຂົາເຈົ້າວ່າ. ແມ່ນແຫຼະ ກໍກິນ ບໍ່ຕ້ອງອັນນັ້ນດອກ ບໍ່ຕ້ອງບອກໝໍເປົ່າ ລັກກິນເອົາເນາະ ລັກກິນເອົາ. ເປັນກຳລັງໃຈໃຫ້ນາງພີ່ນ້ອງເອີຍ ສູ້ໆຕໍ່ໄປ. ເຂົາເຈົ້າວ່າ ກະວ່າບໍ່ໃຫຍ່ກະໃຫຍ່ຢູ່ ກວ້າງກະໄດ້ ຄົນເອັກຊະເຣກະໄດ້ພີ່ນ້ອງເອີຍ. ຍັງສ່ຳເກົ່າພີ່ນ້ອງ. ເອົ້າ ຄືມືດແນວນີ້ບໍ? ບາດນີ້ຊິໄປເດີນຕະຫຼາດກັນບາດນີ້ພີ່ນ້ອງ ນາງຊິໄປຊື້ໝາກໄມ້ໝາກຫຍັງແຫຼະ ໝໍໃຫ້ກິນໝາກໄມ້ ແລ້ວກະກິນໄຂ່ນຳ ກິນແນວບຳລຸງຫັ້ນແຫຼະ ເປັນຜັກເປັນຫຍັງຫັ້ນແຫຼະພີ່ນ້ອງເອີຍ. ກໍຂໍຂອບໃຈທຸກໆທ່ານ FC ຂອງນາງເນາະພີ່ນ້ອງເນາະ ຂໍຂອບໃຈພີ່ນ້ອງທັງຫຼາຍທີ່ເປັນຫ່ວງນາງ. ຂໍມອບຂອບໃຈທີ່ເປັນກຳລັງໃຈໃຫ້ນາງພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນຫັ້ນລະ. ນາງພາເດີນຕະຫຼາດລະພີ່ນ້ອງ ບັດນີ້ມາເຂົ້າຕະຫຼາດລະ ຊື້ແນວຢູ່ແນວກິນ. ຈະມາງາມແທ້. ເງິນ ຮ້ານຂາຍເງິນ ອາລົມດີ. ເຮັດເອົາກັບລູກຫັ້ນແຫຼະເນາະ ຄັນແມ່ນແມ່ຕົວເອງຢູ່ ຈັກວ່າບໍ່ເປັນຫຍັງ ບໍ່ຈັກແບບວ່າ ສິ້ນຜ້າໄໝ ສິ້ນໄໝຫາງາມອີ່ຫຼີ ພີ່ນ້ອງເອີຍ. ຫຼາຍຄັກ ເສຍແຕ່ບໍ່ມີເງິນຊື້. ມາເລາະຕະຫຼາດບໍ່ໄດ້ມີເງິນພໍກີບ ຊື້ຜົນລະໄມ້. ເບິ່ງ. ມ່ວງນະແກັດ ຫວານຢູ່ເດ້. ໝາກມ່ວງສົ້ມເບິດຊ້ຳນະນີ້. ວັນໜ້າກໍຊິເອົາຂອງລາວມາຂາຍຖືກຢູ່ດອກ. ໄປເບິ່ງນຳກັນພີ່ນ້ອງ. ຫອມປາແດກເດ້ ເອົາມາຄຸຍໝາກຂາມ ນັ້ນ ເວົ້າມານ້ຳລາຍເຫ່ຍອີກລະ. ຕະຫຼາດ ດຽວເມືອຈະໄປແວ່ຕະຫຼາດໂຕນັ້ນເນາະ. ຂ້າມີຂຽດບັກນາວ ເອົາມາອ່ອມ ໄປຊື້ເປັນໄໝ ມຶງຢາກກິນເຂົ້າຫວະ ຊື້ຊີ້ນຫຼອດ. ໂອ້ຍ ເຂົ້າກໍຊິໂລດ. ອ່ະ ຄືບໍ່ພາຍເຂົ້າມາຊະ? ໄປຫາຍາຍກ່ອນ ຊີ້ນງົວຊີ້ນໝູກໍໄດ້. ຄືບໍ່ພາຍເຂົ້າມາຊະ? ຊື້ຊີ້ນຫຼອດຈ້ອຍ. ເອົາໂລດ ບໍ່ຕ້ອງເອົາໂຕທອດນະ ເອົາໂຕປີ້ງຫັ້ນແຫຼະມຶງ. ໜຶ່ງ ສອງ ສາມ ສີ່ ຄະລຳ ຄະລຳ ນາງ ມີແຕ່ແນວຄະລຳ ຍັງ ຍັງກໍເບິ່ງທາງນັ້ນເບິ່ງ ໂອ້ ນີ້ຈັ່ງຊື້ເອົາຜັກຊີເມືອກິນກັບປົ່ນ ຜັກຊີເຮົາປູກກັບພັກລະໃຫຍ່ ຍັງເປັນເບ້ຍຢູ່ ຍັງເປັນເບ້ຍ ໝາກຖົ່ວ. ເຫຼືອແຕ່ຜັກ ມຶງນະກິນຫຍັງ ແອັບເປິ້ນ ໝາກສົມບໍ່? ມື້ນີ້ບໍ່ໄດ້ເອົາ. ເຂົ້າໄປຍັງ? ເຂົ້າໄປໃສ່ນີ້ກໍໄດ້ບໍ່? ຫັ້ນນະ ມຶງຫາວ່າຢາກກະຫຼ່ຳ. ອັນນີ້ເດ້ ພໍດີ 15. ເປັນຕາແຊບອີ່ຫຼີ. ຮອດບໍ່ ແບ່ງ 50 ນະ ອ່ະ ແລກກ່ອນນະ. ຢາກໄດ້ໝາກໄມ້ນີ້ແຫຼະ. ໝາກສົມໂລເທົ່າໃດ? 15 ຕົວໃຫຍ່ ກວ້າງເລີຍ. ມັນຫວານຢູ່ບໍ່? ເອີຍ ຫວານ ຊິມ ກໍໃຫ້ພໍ່ເອົາເລີຍ. ເອົານະ ຖົງໜຶ່ງ ໝາກຂາມ. ໄປເດີນາງເດີ. ໝາກຂາມກັບລອງກອງ ຂາມຫວານກັບລອງກອງ. ເອົາ. ເອົາຫຍັງ? ຫຶ? ເອົາຫຍັງ? ສາວຍຸ້ຍລາວຖາມ. ໄດ້ໝາກຂາມກັບລອງກອງ. ບໍ່ມ່ວນປານໃດພີ່ນ້ອງເອີຍ ເລາະຕະຫຼາດກະຍ້ອນຫຍັງ ເງິນບໍ່ຫຼາຍ ເຫັນຫຍັງກະຢາກໄດ້. ເອົາໃສ່ກັນມ້ຽນ ແລະໃສ່ກັນມ້ຽນແລ້ວ ເອົາວາງແຖວນີ້ແຫຼະ ເອົາໃສ່ກັນ. ຜັກປາເຜົາພີ່ນ້ອງເອີຍ ເປັນຕາແຊບອີ່ຫຼີ. ຊື້ປາເຜົາມາສູ່ນ້ອງແຄທກິນກັບພີ່ນ້ອງ. ມາໃຫ້ນ້ອງແຄທນັ່ງເບິ່ງ ໃຫ້ນ້ອງແຄທນັ່ງເບິ່ງ. ມື້ນີ້ນະນ້ອງແຄທຊິນຳໂລດ. ຕໍ່ຕະຫຼາດຕົວນີ້ພີ່ນ້ອງ ນ້ອງງົວ. ເຫັດນ້ອຍກໍມີ. ປົກໄວ້ລາວຄືເກົ່າ. ຕະຫຼາດ ມາເບິ່ງຕະຫຼາດໂຕທີສອງພີ່ນ້ອງ. ຫອຍເດື່ອ 20 ພັນ ມັນຖືກໜ່ວຍລະ 1000 ກີບຢູ່ບໍ່ນີ້? ໂລ 35 ເປັນໂລໄດ້ຫຼາຍ. ບໍ່ມີຂຽດໝາກນາວບໍ່? ຂຽດໂມ້ ພີ່ນ້ອງເອີຍ. ຫອຍໃນຄອງ ໂຕເຮົາໄປງົມກັບບ່າວເສື້ອຂາວກັບບ່າວຝັ່ງລາວຫັ້ນເນາະ. ຖາດເທົ່າໃດຫອຍນະ? ຖາດໜຶ່ງ 15 ພັນ. ຊື້ມາແຕ່ບ້ານໝາກໄຜ່ ມີແຕ່ຂຽດເນາະ. ຂຽດບັກນາວບໍ່ມີບໍ? ບໍ່ໄດ້ກິນດອກຂ້ອຍ. ນາງບໍ່ຈັກແນວຊິກິນພີ່ນ້ອງເອີຍ ຫຼາຍ ຫຼາຍຢ່າງ ອາຫານບ້ານນາເຮົາ ເອົ້າ ສະດຸດ ອາຫານບ້ານນາເຮົາຫຼາຍຢ່າງ ພະໂລ້ ໜໍ່ໄມ້ໄລ່ອັນນີ້ ອັນນັ້ນໜໍ່ໄມ້ໄຜ່ບ້ານບໍ່ນະ? ຢາກກິນຫອຍເດື່ອຫັ້ນແຫຼະ ໄດ້ແພງກະດອກ ໂລໜຶ່ງ ໂລ 35 ໂລ 35 ພໍກິນຢູ່ເນາະ. ໂລ 40 ໂລເທົ່າໃດກະຫຼໍ່າ ເອົາມາລວກ ເອົາບໍ່? ໂລເທົ່າໃດເກາະ? 4000 ເອົາໂລໜຶ່ງ ເອົາ 2 ໂລກະໄດ້ຊະ. ເຈົ້ານັ້ນລະກະຕື່ມໃຫ້ດອກພໍ່ຄ້າ ພໍ່ຄ້າໃຈດີໄດ໋ ຫຼໍ່ແຖມຍັງໃຈດີອີກໄດ໋ ເອົ້າ ເມຍເຂົາເຈົ້າຢູ່ເດີນະ. ຄົນລະລ້ານນີ້ຫວາ? ໂອ້ຍ ໃບໃຫຍ່ ຮ້ານນີ້ຄ້າປະຈຳບ່າວຝັ່ງລາວພີ່ນ້ອງ ເພິ່ນມາຊື້ເອົາເທື່ອລະ 100 ໂລຫັ້ນລະ ມາຊື້ໄປບໍລິຈາກວ່າຫັ້ນເດ້ ແມ່ນ ແມ່ນ ຈື່ບໍ່ໄດ້ອີກ ຂ້າປະຈຳ ຫອມບໍ່? ຫອມບະລິຫຸຍໆ ພີ່ນ້ອງເອີຍ ຢາກເດ້ ແລ້ວແຫຼະ ແຕ່ເບິ່ງ ຄົນປ່ວຍ ຫຼານສາວຂ້ອຍລະ ຫຼານສາວຂ້ອຍວ່າ ໃຜປ່ວຍ ເປັນຫຍັງ? ເປັນມ້າມ ມ້າມໃຫຍ່ ປ້າງນະ ບ້ານເຮົາເອີ້ນປ້າງເດ້ ປ້າງ ປ້າງໃຫຍ່ນະ. ເຈັບບໍ່? ມັນເຈັບບໍ່ເຈົ້າວ່າ? ເອົາ 15 ພັນ ເອົາ ປ້າງໃຫຍ່ ປ້າງ ໃສ່ລະ ໃສ່ເລືອດທຸງລະລ້ານ ກິນໄດ້ຊະບໍ່ກ້ວຍ? ຕໍ່ຫຍັງ? ໂອ້ຍ ຊິເມືອກະບໍ່ທັນໄດ້ກິນຊ້ຳດອກ ນົກກິນເບິດ ເຂົ້ານ້ຳ ກ່ອງເທົ່າໃດນະ? 10 ໝື່ນກີບ ສອງຫວີ ສອງຫວີ 10 ໝື່ນກີບ 1 ໝື່ນກີບ 10 ໝື່ນກີບ ກູລືມ 1 ໝື່ນກີບ ຍັງບໍ່ໄດ້ແລ້ວເດ້ ຖົ່ວກັບໝາກຫອຍນີ້ ຈັກໜ່ວຍບໍ່? ຖາດເທົ່າໃດເກາະ? 20 ພັນ ຖາດ ເອົາ ໂລ 35 ໂລ.